ເປັນຈັ່ງໃດສີ? ງາມ. ງາມບໍ່? ໂດຍ. ງາມຢ່າງດຽວເນາະເຈົ້າເນາະ. ໂດຍ. ຮະ? ສີໃດກໍງາມບໍ່? ສີໃດກໍງາມບໍ່ຕິ? ໂດຍ ບໍ່ຕິ. ເອົາໆໆ ດີແລ້ວ ດີແລ້ວ. ເມື່ອກີ້ນີ້ວ່າຊິເມືອແລ້ວພີ່ນ້ອງເນາະ ພໍດີນ້ອງນ້ຳມາແຕ່ເຮືອນ ນ້ອງເພັດ ເອື້ອຍເພັດ. ໄປຫຍັງເຮືອນສາວເພັດ? ສາວເພັດເປັນໄຂ້ ຂ້ອຍເບິ່ງໃນຄລິບບ່າວເມື່ອກີ້ນີ້. ຮະ? ຂ້ອຍເບິ່ງໃນຄລິບບ່າວເມື່ອກີ້ນີ້. ເປັນຫຍັງ? ສາວເພັດເປັນໄຂ້. ອໍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ເປີດພາບມາກະຊິຢູ່ເຮືອນນ້ອງນ້ຳເນາະພີ່ນ້ອງເນາະ ກະຄືເຂົ້າມາຫາເພິ່ນຕອນແລງໆ ພີ່ນ້ອງເອີຍເນາະ. ມາກະນີ້ແຫຼະ ມາພໍ້ສອງເຖົ້າເພິ່ນເນາະ. ສະບາຍດີ. ໂດຍ. ກິນນ້ຳຫຍັງຫັ້ນນະ? ກິນນ້ຳຮ້ອນ. ນ້ຳຮ້ອນ. ກິນນ້ຳຮ້ອນ. ໂອ້ ໂດຍໆ ຂໍອະນຸຍາດເດີ. ເປັນແນວໃດຄືວ່າກິນນ້ຳຮ້ອນຕະຫຼອດ? ໝົດຮາກຢາແລ້ວກິນນ້ຳຮ້ອນລະລາ. ເບິດຮາກຢາແລ້ວກິນນ້ຳຮ້ອນລະລາ. ໂດຍ. ອໍ ບໍ່ໄດ້ໃສ່ຫຍັງບໍ່? ໃສ່ອັນນັ້ນ ໃບ ໃບໝາກມ່ວງ. ໃສ່ໃບໝາກມ່ວງ. ແມ່ນ. ໃຫ້ມັນຫອມຊື່ໆ. ໂດຍ. ແມ່ນ. ເຈົ້າກິນຢາທີ່ລຸງໜວດເອົາມາໃຫ້ຈືດແຕ່ເຫິງແລ້ວບໍ່? ຈືດແລ້ວ. ແລ້ວລຸງເຮີມໃຫ້ກໍໝົດແລ້ວ. ລຸງເຮີມເອົາໃຫ້ກໍເບິດແລ້ວ. ແມ່ນ. ໄຄບໍ່? ຍັງຄືເກົ່າຫັ້ນແຫຼະ. ເຈັບຄືເກົ່າ. ແມ່ນ. ຢາທີ່ອັນນ່າ ບໍ່ໄດ້ໄປຕໍ່ແລ້ວເນາະ. ແມ່ນ. ເພາະວ່າບໍ່ມີເງິນໄປຕໍ່. ຊຸດໜຶ່ງເທົ່າໃດກໍໄປຫາໝໍ? ໄປຊຸດກ່ອນຫັ້ນ 700,000. ຊຸດທີໜຶ່ງ 700,000. ຊຸດທີສອງ ທີສອງຫົກ. ອັນນັ້ນລູກບໍ່ ອັນນັ້ນກໍໄດ້? ບໍ່ແມ່ນ ລູກພໍ່ຕູ້. ຮະ? ລູກພໍ່ຕູ້. ລູກພໍ່ຕູ້ຄັບ. ອາລຽກ. ພໍ່ຕູ້ໃສບາດນີ້? ອັນນັ້ນເດ້ຢູ່ນະ. ອາລຽກ. ສະບາຍດີຄັບ. ໂດຍ. ຄືເປັນພີ່ນ້ອງກັນບໍ່? ບໍ່ ມາຫຼິ້ນແມ່ນແຫຼະ. ເພິ່ນມາຫຼິ້ນ. ແມ່ນ. ຂ້ອຍຄິດວ່າລູກຫຼ້າເຈົ້າຊະດອກ. ບໍ່ແມ່ນ. ຄືຢູ່ ລູກພໍ່ຕູ້. ເພິ່ນມາຫຼິ້ນເນາະ. ແມ່ນ. ພາກັນກິນເຂົ້າແລງແລ້ວບໍ່? ຍັງ. ຍັງບໍ່ໄດ້ກິນ. ແມ່ນ. ບໍ່ມີຫຍັງກິນບໍ່? ແມ່ນ. ຊ່າງເພິ່ນຫາກະເມືອເນາະ. ແມ່ນ. ເປັນຈັ່ງໃດເຮືອນຊານລານແປດ? ງາມ. ງາມແຫຼະ. ງາມບໍ່? ໂດຍ. ແມ່ນ. ແໜ້ນຄັກເນາະ. ແມ່ນ. ຄັບ. ແໜ້ນອີ່ຫຼີພີ່ນ້ອງເອີຍເນາະ ຂຶ້ນໄປກໍແບບແທບຊິບໍ່ສັ່ນເລີຍເຮືອນລາວພີ່ນ້ອງເອີຍເນາະ ແບບວ່າບໍ່ຕີງເລີຍນະ ເອົາງ່າຍໆ ແບບວ່າແໜ້ນຄັກເນາະ. ສີກໍຄືວ່າໂອເຄແຫຼະພີ່ນ້ອງເອີຍເນາະ ຍັງຂາດແຕ່ໝ່ອງນີ້ແຫຼະ ໝ່ອງຫ້ອງນອນທີ່ວ່າລາວຍັງບໍ່ໄດ້ກັ້ນໃຫ້ພີ່ນ້ອງເອີຍເນາະ ລາວຍັງບໍ່ໄດ້ອັນນ່າ ຕອກໄມ້ພາສະລະ ເພາະວ່າຕອນນີ້ມັນຍັງໂລ່ງໆຢູ່ພີ່ນ້ອງເອີຍເນາະ. ລາວກໍເຮັດຫຼາຍຢ່າງເນາະ ທາງຊ່າງແຫຼກໍໄດ້. ແມ່ນ. ເພິ່ນຈັກຊິເຮັດອັນນ່າ ໝ່ອງລະບຽງອີກ ໝ່ອງນັ່ງນັ້ນ ແລ້ວກໍໃສ່ໄມ້ລະແນງອີກມື້ນີ້ນະພີ່ນ້ອງເອີຍເນາະ. ຖືວ່າແລ້ວລຽບຮ້ອຍເນາະ ໃສ່ໄມ້ລະແນງ ແລ້ວກໍປິດທວນໝ່ອງຫັ້ນເນາະ ທາງຂຶ້ນຫັ້ນເນາະ. ແມ່ນ. ເພາະວ່າຊ່າງສອງຄົນນະ ເພິ່ນມາຈູດໄຮ່ວ່າຊັ້ນ ມີແຕ່ສອງຄົນເຮັດວຽກມື້ນີ້ພີ່ນ້ອງ ກໍເລີຍເຮັດໃຫ້ລ່າຊ້າແດ່ໜ້ອຍໜຶ່ງເນາະ. ເຈົ້ານອນບໍ່ ຢູ່ເທິງບໍ່? ແມ່ນ. ເຈົ້ານອນເຝົ້າເຄື່ອງໃຫ້ເພິ່ນ? ແມ່ນ. ຢ້ານເຂົາເຈົ້າລັກບໍ່ ຫຼືແນວໃດ? ຢ້ານເດັກນ້ອຍຫຼິ້ນ. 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 ແມ່ນ. ຫຼິ້ນທີ່ເຂົາປະຊາຍຄົນອື່ນ ແກະ ບໍ່ວ່າເດັກນ້ອຍຊິຂຶ້ນໄປຫຼິ້ນເນາະ ຢູ່ເທິງເຮືອນພຸ້ນ ລູກເຈົ້າເອງຕິຊິຂຶ້ນໄປ? ເຮົາເອງ ປະບໍ່ໄດ້. ດື້ແຮງບໍ່ລູກເຈົ້າ? ດື້ກໍໄດ້ດື້. ເຫັນເດັກເຫັນຫຍັງກໍມັນຫຼິ້ນ ຢ້ານມັນຫຼິ້ນ. ຕອນນີ້ເມື່ອຍບໍ່ເຈົ້າ ຫຼືວ່າແນວໃດ? ແບບວ່າເຈົ້າເຈັບ ເຈົ້າກໍເມື່ອຍບໍ່? ເມື່ອຍ. ກິນເຂົ້າບໍ່ແຊບ? ແຊບຢູ່. ແຊບຢູ່ ແຕ່ວ່າເມື່ອຍ. ເມື່ອຍເຈັບຫັ້ນແຫຼະເນາະ. ເບິ່ງລາວເຮັດຊຶມຕະຫຼອດນະພີ່ນ້ອງ ແບບວ່າມາຍາມໃດກໍຄືເຮັດນັ່ງຊຶມເສົ້າຕະຫຼອດ ແມ່ນ້ອງນ້ຳເນາະ. ກໍຄືແບບວ່າມັນເຈັບແລ້ວເຮົາຢູ່ຍາກບໍ່? ຍາກແຫຼະ. ມັນເຄືອງຕະຫຼອດເວລາເນາະ. ຈະໄປເຮັດວຽກໜັກນີ້ຄືແບບ ກັບມານີ້ແຮ່ງແບບໜັກບໍ່? ແຮ່ງເມື່ອຍບໍ່? ໜັກແຫຼະ. ໂອ້ຍ ແຮ່ງເຈັບແລ້ວ ຢູ່ບໍ່ໄດ້ຊ້ຳ. ນອນກາງຄືນນີ້ແທບຊິບໍ່ຫຼັບເລີຍບໍ່? ແມ່ນ. ມັນເຈັບເນາະ. ທາງເຈົ້າເດ້ ບໍ່ໄດ້ມີໂລກຫຍັງບໍ່? ບໍ່. ຄິດວ່າແບບເຈັບຄືເມຍນີ້ ບໍ່ໄດ້ເປັນຫຍັງເນາະ? ບໍ່ເປັນຫຍັງ. ໂດຍໆ ພີ່ນ້ອງເນາະ ກໍໄຄແດ່ ສາຜົວບໍ່ໄດ້ເປັນຫຍັງເນາະ. ຄຸມື້ນີ້ໄປເຮັດວຽກຫຍັງສາເຈົ້ານີ້? ເຮັດວຽກຖ້າອັນນັ້ນ ກົນມັນເຂົານະ ວ່າຊິຖາງໄຮ່ ແຕ່ຍັງບໍ່ແລ້ວ ສົ່ງແຮງເຂົາ. ຕ້ອງໄປສົ່ງແຮງກັບເຈົ້າ? ແມ່ນ. ສົ່ງແຮງເຂົາບໍ່ນັ້ນນີ້ ຫຼືວ່າແນວໃດ? ສົ່ງແຮງເຂົາ ຖ້າສົ່ງແຮງເຂົາ ແລ້ວຖ້າຍັງບໍ່ໝົດ ມັນເຮົາໝົດແລ້ວ ເຂົາກໍຊິກົນມັນເຂົາອີກ. ແລ້ວຖ້າແຕ່ກົນມັນເຂົາແລ້ວ ຖາງໄຮ່ອີກ ຖາງໄຮ່ເພີ່ມ ຍັງແຕ່ ສອງສາມຫຼັງຄາເຮືອນ. ໄປຊ່ອຍເພິ່ນນີ້ບໍ່? ບໍ່ ສົ່ງແຮງເຂົາ ແລ້ວກໍກົນມັນເຮົາກ່ອນ ສົ່ງແຮງເຂົາອີກ. ຕອນນັ້ນນະ ເຂົາເຈົ້າໄປຊ່ອຍເຈົ້າ? ແມ່ນ. ບັດນີ້ເຈົ້າໄປຊ່ອຍເພິ່ນບັດນີ້? ແມ່ນ. ແມ່ນ. ຍັງຈັກມື້ຊິແລ້ວ ໄປຊ່ອຍເພິ່ນ? ຈັກລະ ຈັກລະ ຍັງເຂົາຕັດກົກມັນ. ອໍ ຕັດລຳມັນຢູ່ຕອນນີ້. ແມ່ນ ຕັດລຳ ຕັດລຳແລ້ວກໍຄືແບບມີແຕ່ໄປຊ່ອຍເພິ່ນ. ແມ່ນ. ອໍ ສົມມຸດວ່າຂອງເຈົ້າບໍ່ຫຼາຍ ເພິ່ນມາປະມານມື້ສອງມື້ກໍແລ້ວແບບນີ້ ເຮົາກໍໄປມື້ສອງມື້ແລ້ວເນາະ ສ່ຳກັນແລ້ວເນາະ. ສ່ຳກັນຫັ້ນແຫຼະ. ແລ້ວກໍຜູ້ໜຶ່ງຊ່ວຍຜູ້ໜຶ່ງນະ ກໍແນວນັ້ນຊະ. ຜູ້ໜຶ່ງຊ່ວຍຜູ້ໜຶ່ງ. ໂດຍ ກໍໄປເນາະ ຄືວ່າແຫຼະເນາະ ເພິ່ນກໍ ອັນນ່າ ພີ່ນ້ອງເອີຍເນາະ ອັນເພິ່ນກໍມາຊ່ອຍເຮົາ ເຮົາກໍຕ້ອງໄປຊ່ອຍເພິ່ນແບບນີ້ນະ. ແມ່ນ. ກໍຄືເຮົາໄປສອງຄົນ ເພິ່ນກໍມາສອງຄົນແບບນີ້ເນາະ. ແມ່ນ. ເຈົ້າໄປຜູ້ດຽວເຈົ້າບໍ່ ຫຼືວ່າໄປກັບເມຍ? ລູກ. ບໍ່ ລູກ. ໄປກັບລູກ. ແມ່ນ. ລູກຜູ້ຊາຍອັນ ແມ່ນ. ໂດຍໆ ພີ່ນ້ອງເອີຍເນາະ ກໍດີແລ້ວເນາະ ຢູ່ພີ້ເພິ່ນບໍ່ໄດ້ຄ່ອຍໄດ້ຈ້າງປານໃດ ພີ່ນ້ອງເອີຍເນາະ ມີແຕ່ເອົາແຮງກັນເນາະ ມາຊ່ອຍກັນເນາະ. ສົມມຸດວ່າຊ່ອຍອັນພໍ່ນ້ອງນ້ຳແລ້ວ ເຂົາເຈົ້າກໍປຶບ ແລ້ວກໍພໍ່ນ້ອງນ້ຳຕ້ອງໄປຊ່ອຍເພິ່ນແບບນີ້ ມື້ໃດທີ່ວ່າເພິ່ນກົນເນາະ. ແມ່ນ. ເພິ່ນກໍມາບອກຕິ? ບອກ. ເອົາເນາະ ພີ່ນ້ອງເອີຍເນາະ ກະອັນນ່າ ຍັງບໍ່ໄດ້ໄປຖາງໄຮ່ ຍັງ ຂອງຕົວເອງ. ແມ່ນ. ໄປຖາງແລ້ວລຽບຮ້ອຍແລ້ວ ກໍຄືແບບເຮັດຄວາຍຕູນເນາະບໍ່ ຫຼືວ່າຊິຈັ່ງໃດ? ຖາງແລ້ວກໍຖ້າ ລໍຖ້າຊິຈູດອີກ. ຄືເຈົ້າຄືຖາງກ່ອນໝູ່ກ່ອນກອງ ອັນເຫັນຢູ່ບ້ານນ້ອງເອັດນະ ເພິ່ນຖາງແລ້ວແຕ່ດົນໆໃຫ້ມັນຕາຍ. ບັດນີ້ຈັກໜ້ອຍໜ້າຝົນມານີ້ມັນບໍ່ຕາຍເດ້ນີ້. ປູກມັນ ປູກມັນ ແມ່ນ ເລີຍບໍ່ມີເວລາ. ເຮົາກໍຖາງແລ້ວເດ້ ຈູດແລ້ວບ່ອນໜຶ່ງ. ເດືອນຊິມານີ້ບໍ່ ຊຸມເຈົ້ານຳເຂົ້າໄຮ່? ເດືອນ 6 ພຸ້ນແຫຼະ. ເດືອນ 6 ເນາະ ນຳເຂົ້າໄຮ່ເນາະ. ແມ່ນ. ໂອ້ ຄູ່ປີເນາະ ຊຸມເຈົ້ານຳເນາະ. ອໍ ຄູ່ປີແລ້ວ. ກໍໄດ້ຫຼາຍສອບຢູ່. ໄດ້ຫຼາຍສອບ. ກຸ້ມບໍ່? ບໍ່ກຸ້ມ ຈັບເຂົ້າເຮົານີ້ແຫຼະ. ລູກຫຼາຍເນາະ. ແມ່ນ. ຄັນວ່າບໍ່ມີຫຼາຍຄົນຄືຊິກຸ້ມຢູ່ຂ້ອຍເນາະ. ກຸ້ມຢູ່. ເພາະວ່າລາວມີລູກເຈັດແປດຄົນ ພີ່ນ້ອງເນາະ ໜຶ້ງເຂົ້າເຕັມຫົວເຕັມຫວດແຕ່ລະມື້ເນາະ. ມື້ໜຶ່ງສອງເທື່ອ ສາມເທື່ອຫວດແລ້ວ. ບໍ່ ສາມເລີຍບໍ່? ຕອນແລງນີ້ ອໍ ມື້ນີ້ຍັງກະເຕັກຊ່າງກໍມາເຮັດເຮືອນນີ້. ມື້ໜຶ່ງຄາບ ຕອນທ່ຽງຄາບໜຶ່ງ. ໜຶ້ງໃຫ້ຊ່າງກິນນຳ. ແມ່ນ. ຊ່າງກໍຖືເຂົ້າມາຢູ່ຕິບາງຄົນ. ບໍ່ ລາວຖື ດຽວນີ້ບໍ່ໃຫ້ລາວຖື ຢ່າ ລາວບໍ່ຖືກໍຢ່າ ກິນເຂົ້ານຳເຮົານີ້ແຫຼະ. ເຈົ້າບໍ່ໃຫ້ເພິ່ນຖືມາແລ້ວ. ແມ່ນ. ມີແຕ່ໜຶ້ງເຂົ້າໃຫ້ເພິ່ນກິນ. ແມ່ນ. ມີຫຍັງກໍເຮັດສູ່ກັນກິນເນາະ. ແມ່ນ. ໜໍ່ມົງໜໍ່ໄມ້ອອກຢູ່ບໍ່ຊ່ວງນີ້? ບໍ່ ບໍ່ອອກ ມັນ ອອກ ອອກ ອອກບໍ່ຫຼາຍ ພຸ້ນ ເດືອນ 6 ພຸ້ນ ເດືອນ 6 ເດືອນ 7 ພຸ້ນແລ້ວມັນຈະອອກ. ອອກບໍ່ຫຼາຍເນາະ. ແມ່ນ. ມັນຍັງ ຝົນຍັງບໍ່ຕົກພີ່ນ້ອງ. ຄັນວ່າຝົນຕົກ ຍາມແລ້ງ ຊ່ວງນີ້ກໍໄດ້ແຕ່ພໍກິນແຫຼະເນາະ ແກງດ້າມໃດດ້າມ ແມ່ນ ອັນຖ້ວຍດ້າມໃດນີ້ແຫຼະເນາະ. ແມ່ນ. ຄັນວ່າຍາມໜໍ່ໄມ້ນີ້ຄືແບບເພິ່ນນະ ໜໍ່ໄມ້ບໍ່ອຶດພີ່ນ້ອງ. ກໍມັນຄືແບບເພິ່ນຊິຫາເນາະພີ່ນ້ອງ ຫາແບບມາຂາຍເນາະ. ຫຼືວ່າເອົາມາຕົ້ມມາແກງກໍແລ້ວແຕ່ເພິ່ນ ພີ່ນ້ອງເນາະ. ເຂດນີ້ໜໍ່ໄມ້ບໍ່ອຶດຢູ່ແລ້ວ ແຕ່ວ່າມັນຢາກອຶດເດ້ຕິ ຄູ່ມື້ນີ້ເພິ່ນຖາງໄຮ່ຫຼາຍແລ້ວ. ອຶດ ບໍ່ໄດ້ອຶດດອກ ຄັນຍາມເດືອນ 6 ເດືອນ 7 ບໍ່ ບໍ່ອຶດບໍ່ຢາກໜໍ່ໄມ້ ໄປໃສກໍພົບມັນນັ້ນແຫຼະ. ໄປໃສກໍໜໍ່ໄມ້ ໄປໃສກໍໜໍ່ໄມ້ ໜໍ່ໄມ້ຫຍັງກໍບໍ່ອຶດ. ໂດຍ ດຽວນີ້ຊິຍາມແລ້ງຊິບໍ່ໄດ້ຄືກັນ. ສົມມຸດວ່າແລ້ວ ເຮັດແລ້ວຮຽບຮ້ອຍເຮືອນນີ້ຄື ເຈົ້າກະວ່າເຈົ້າຊິຂຶ້ນເດືອນໃດ? ຂຶ້ນເດືອນນີ້ແຫຼະ ເດືອນ 4 ນີ້ແຫຼະວ່າງາມ. ເດືອນ 4 ນີ້ມັນໃກ້ຊິເບິດແລ້ວໃດ໋. ໃກ້ຊິໝົດກໍໃກ້ແລ້ວ ຄັນວ່າ ເດືອນ 4 ລາວ ເດືອນ 4 ລາວນີ້ໃກ້ຊິເບິດແລ້ວໃດ໋. ຄັນວ່າຊິໄດ້ ກະວ່າຊິໄດ້ທັນ ຂຶ້ນເລີຍ ມີແຕ່ເດືອນ 5 ເລີຍແຫຼະ ປີໃໝ່ ສົງການແຫຼະເນາະ. ສົງການແລ້ວ ບໍ່ໄດ້ແລ້ວ ມັນບໍ່ໄດ້ກໍຕ້ອງສົງການແຫຼະ ຖ້າເດືອນ 6 ອີກແລ້ວ ມັນຕ້ອງຜ່ານເດືອນສົງການໄປອີກ ເດືອນ 6 ບາດ. ມັນວິດນີ້ກໍເຂົາ ສ່ວນໃຫຍ່ເຂົາເຈົ້າກໍຂຶ້ນປີໃໝ່ແຫຼະ ປີໃໝ່ລາວເຮົາ ສົງການນີ້. ແມ່ນ. ຫຼືວ່າມັນບໍ່ງາມບໍ່? ກະໄດ້ທັນ ເພາະວ່າຍັງ 20 ປາຍມື້ 20 ມື້ ຄັນວ່າກະໄດ້ ຊ່າງວ່າໄດ້ ຍັງໄດ້ທັນດອກ ຊ່າງວ່າ. ບໍ່ ເດືອນ 4 ນີ້ບໍ່ຮູ້ວ່າມັນເບິດວັນທີເທົ່າໃດ ພີ່ນ້ອງເອີຍເນາະ. ເດືອນ 4 ລາວເດ້ ບໍ່ແມ່ນອັນ ເພາະວ່າເດືອນ ຫາກັນເດືອນ 3 ຕອນນີ້ ພີ່ນ້ອງເນາະ ເດືອນ 3 ສາກົນ ເດືອນ 4 ລາວເຮົາ ແບບນີ້ນະ. ແຕ່ວ່າເຈົ້າຈະຂຶ້ນຢູ່ເດືອນ 4 ເນາະ. ແມ່ນ ຊ່າງວ່າກະໄດ້ຂຶ້ນ ຊ່າງວ່າ ກໍ ມັນກໍຍັງບໍ່ໄດ້ຫຼາຍເດ້ລະ ມັນຍັງເຫຼືອແຕ່ປິດອັນນີ້ໃສ່ອັນນ່າ ພີ່ນ້ອງເນາະ ໃສ່ບານພັບ. ແມ່ນ. ບານພັບປ່ອງອຽບເນາະ ແລ້ວກໍຕິດໄມ້ພາສາລາຢູ່ມຸມນັ້ນ ເທົ່ານັ້ນແຫຼະ ແລ້ວກໍບັນໄດຫັ້ນເດ້. ແມ່ນ. ບັນໄດເນາະ ບັນໄດຕອນນີ້ຫັ້ນຍັງບໍ່ມີປູນ ພີ່ນ້ອງ ບໍ່ມີປູນມີຫີນຫັ້ນນະ. ຈັກຊິເຮັດຈັ່ງໃດໂຕນີ້ ພີ່ນ້ອງເອີຍເນາະ ຫີນກໍຍັງບໍ່ມີ. ຖ້າຊື້ມາສັ່ງມາມັນກໍກະເທີນຫັ້ນນະ ພີ່ນ້ອງເອີຍເນາະ. ບໍ່ມີງົບອີກບາດນີ້ ຈັກຊິເຮັດຈັ່ງໃດເນາະ. ເຂດແຖວນີ້ເພິ່ນກໍບໍ່ຂາຍບໍ່ ຫີນເປັນກະສອບ ຫຼືວ່າແບບມັນມີອັນນ່າ ພວກຫີນເປັນກ້ອນໆ ຊາຍຢູ່ໃນຫ້ວຍໃນຮ່ອງກໍໄດ້ດອກ ເຮົາເຮັດໄດ້ຢູ່ ເຮັດອັນນີ້ນີ້ ເຮັດບັນໄດນີ້ເດ້. ມັນບໍ່ມີດອກ ມັນກໍຕ້ອງມີບລັອກ ຊື້ບລັອກຊື້ຫຍັງອີກໄດ໋ ພີ່ນ້ອງເນາະ. ກໍບໍ່ຮູ້ວ່າຊິມີທາງໃດມາເນາະ ທາງທີມງານກໍໄດ້ ພີ່ນ້ອງເນາະ. ທາງບັນໄດຂຶ້ນເຮືອນນ້ອງນ້ຳນີ້ນະ ຄືວ່າຊ່າງເພິ່ນທາສີອັນບານປະຕູບໍ່? ແມ່ນ. ອໍ ທາງບ່າວຊຽງບໍ່? ກໍຄືເຕັ້ນ. ໄປຊະ ໄປເບິ່ງກ່ອນເດີຊະເດີ. ໄປ ໂດຍ ໄປເບິ່ງກ່ອນ ໄປ ໄປໃຫຍ່ເນາະ ພີ່ນ້ອງເອີຍເນາະ. ໂອ້ ໂອ້ ພີ່ນ້ອງເອີຍເນາະ ຢ່າໃຫ້ໄກ່ມານະເດ້ ມາເຂ່ຍເດ້. ໂອ້ ເພິ່ນທາຕັ້ງແຕ່ຈັກໂມງນີ້? ແຕ່ບ່າຍ 3 ໂມງ. ບ່າຍ 3 ໂມງບໍ? ໂອ້ ສີແບບນີ້ພີ່ນ້ອງເອີຍເນາະ ສີນ້ຳມັນເນາະ ເຫຼື້ອມໆເລີຍພີ່ນ້ອງ ເງົາລິບເລີຍ. ອັນນີ້ສີ່ເນາະພີ່ນ້ອງ ປະຕູໃຫຍ່ ໜຶ່ງ ສອງ ສາມ ສີ່ ແລະ ອັນນັ້ນ ໜຶ່ງ ສອງ ສາມ ສີ່ ປະມານ 17 ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 17 ໃບພີ່ນ້ອງເນາະ. ນີ້ ບານປ່ອງອຽບພີ່ນ້ອງເອີຍເນາະ. ໂອ້ ສີງາມໆເລີຍພີ່ນ້ອງເອີຍເນາະ. ເຂົ້າກັນເລີຍກັບສີເຮືອນລາວພີ່ນ້ອງເນາະ. ນ້ອງນ້ຳໄປກັບບ່າວຊຽງ ບໍ່ຮູ້ວ່າເພິ່ນໄປໃສພີ່ນ້ອງເອີຍເນາະ. ໄປອັນນັ້ນບໍ່ ໄປເຮືອນອັນສາວເພັດບໍ່ ຫຼືວ່າຈັ່ງໃດເນາະ. ເອົາ ປະມານນີ້ພີ່ນ້ອງເອີຍເນາະ. ທາງຊ່າງເພິ່ນເນາະ ທາໄມ້ປະຕູພີ່ນ້ອງເນາະ ວົງເນາະ ວົງ ບໍ່ແມ່ນວົງແລ້ວພີ່ນ້ອງ ບານເນາະ. ຢາກເວົ້າຜິດຕະຫຼອດ ບານປະຕູໃຫ້ນ້ອງນ້ຳເພິ່ນເນາະ. ແລກໆເຮົາຄິດວ່າລາວອັນຕອກໄມ້ຢູ່ທວນແລ້ວຊະດອກ ລາວວ່າຍັງ ລາວວ່າ ພໍດີວ່າທາສີອັນນີ້ກ່ອນ ລາວວ່າເນາະ. ພໍດີວ່າບ່າວຊຽງພີ່ນ້ອງໃຫ້ລາວທາເນາະ ຈ້າງລາວພີ່ນ້ອງເນາະ. ອັນນີ້ລາວກໍປິດໃຫ້ແລ້ວຮຽບຮ້ອຍເນາະ. ແມ່ນ. ປິດຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໂອ້ ຄັກແລ້ວບັດນີ້ເນາະ ພໍ່ໃຫຍ່. ຕິດຮຽບຮ້ອຍແລ້ວ ງາມແລ້ວພີ່ນ້ອງເອີຍ ບັດນີ້ເນາະ ອັບເດດໃຫ້ເບິ່ງຍາມຄ່ຳພີ່ນ້ອງເອີຍເນາະ. ໂອ້ ສີອັນໂຕນີ້ຄະແນນບໍ່ໄດ້ທານີ້ກໍໜ້າຊິໂອເຄພີ່ນ້ອງເນາະ. ສີອັນນີ້ນະ ນີ້ລູກຕິ່ງລາວນີ້ນະພີ່ນ້ອງເນາະ. ນີ້ ປະມານນີ້. ໂອ້ ໄມ້ຜາຍັງເຫຼືອຢູ່ຕັບໜຶ່ງ ຕັບດຽວພີ່ນ້ອງເນາະ. ໄປຕິດຢູ່ເທິງກໍໜ້າຊິພໍຢູ່ດອກພີ່ນ້ອງເອີຍເນາະ. ປິດຢູ່ທວນໂຕຂ້າງໃນພຸ້ນເນາະ ພຸ້ນແຫຼະ ຢູ່ເທິງພຸ້ນແຫຼະພີ່ນ້ອງເອີຍເນາະ. ເອົາເສດໆ ມັນມີເສດມັນຫຼາຍຢູ່ເນາະ. ຄັນວ່າບໍ່ພໍກໍໜ້າຊິປະມານດ້າມແຜ່ນສອງແຜ່ນ ຫຼືວ່າສາມສີ່ແຜ່ນນີ້ແຫຼະ ປະມານນີ້ແຫຼະເນາະ. ກໍຖ້າເບິ່ງນຳກັນພີ່ນ້ອງເອີຍເນາະ ວ່າຊິພໍບໍ່ ຫຼືວ່າຈັ່ງໃດເນາະ. ເຈົ້າວ່າຊິພໍບໍ່ພໍ່ໃຫຍ່? ເທົ່າໃດ? ຕິດຂ້າງໃນນະເດ້ ຕິດອັນໝ່ອງຫ້ອງນອນນະ ຕິດທວນໂຕນັ້ນນະ. ບໍ່ພໍດອກ ບໍ່ພໍ ປະມານຍັງສອງຕັບຫັ້ນແຫຼະ. ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜ້າຊິພໍຢູ່ຕິເນາະ. ໜ້າຊິພໍຢູ່ ເຮົາຄິດວ່າ. ໂອ້ ຢູ່ເທິງນະ ໜຶ່ງ ສອງ ສາມ ສີ່ ຫ້າ ປະມານ ຖ້າເບິ່ງນຳກັນພີ່ນ້ອງເນາະ. ແຕ່ໂຕນີ້ນະເບິດເທົ່າໃດໂຕນີ້? ໜຶ່ງ ສອງ ສາມ ສີ່ ຫ້າ ປະມານຫ້າ ຍັງບໍ່ພໍເດ້. ຮະ? ບໍ່ພໍແລ້ວ ຈັ່ງປະມານຍັງຕັບໜຶ່ງຫັ້ນແຫຼະ ຄະແນນວ່າບໍ່ພໍຫັ້ນນະ. ເອົາ ຖ້າເບິ່ງນຳກັນຊະ ຍັງເຫຼືອຢູ່. ຄັນວ່າບໍ່ພໍກໍຊິໄປຊື້ມາໃຫ້ເພິ່ນນັ້ນແຫຼະພີ່ນ້ອງເນາະ. ກໍຄືຊິແບ່ງເຄິ່ງມາເລີຍ ແບ່ງໃຫ້ເພິ່ນຕັດເຄິ່ງໃຫ້ເລີຍ ເພາະວ່າຖ້າໃຫ້ເພິ່ນມາສົ່ງມັນກໍກະເທີນຫັ້ນນະ. ແມ່ນ ມັນຂາດເລັກນ້ອຍຫັ້ນນະ. ເຮົາວ່າເຮົາຊິໃຫ້ເພິ່ນແບ່ງເຄິ່ງໃຫ້ເລີຍ ຄະແນນວ່າມັນບໍ່ພໍເນາະ. ຟັງເບິ່ງມື້ອື່ນເນາະ ລາວວ່າລາວຊິລົງມືມື້ອື່ນພຸ້ນແຫຼະ ຊິແອ້ມໂຕພຸ້ນແຫຼະ ຂ້າງໃນໝ່ອງຫ້ອງນ້ອງນ້ຳກັບຕິດກັນກັບພໍ່ພຸ້ນແຫຼະພີ່ນ້ອງເນາະ. ເອົາ ສຳຫຼວດໃຫ້ຄັກໆເນາະ. ເຈົ້າ. ຄັກປານຫຍັງບາດນີ້ ເຮືອນບໍ່ໄດ້ເຊແລ້ວບາດນີ້ເນາະ. ບໍ່ໄດ້ເຊແລ້ວ ຄັກ ຄັກປານຫຍັງ ຄັກງາມຫັ້ນແຫຼະ. ໂດຍ ຄືແບບຕອນນີ້ເນຍ ໃນຄວາມຄິດເຈົ້ານະ ເຈົ້າຄິດຫຍັງຢູ່ຕອນນີ້ ອັນໄດ້ເຮືອນ? ບໍ່ໄດ້ຄິດຫຍັງ ມີແຕ່ໄດ້ເຮືອນ ມີແຕ່ນັ້ນຫັ້ນແຫຼະ. ຮະ? ມີແຕ່ຢາກໄດ້ໄຟອີກ ອັນນີ້. ອ້າວ ແມ່ນບໍ່? ລືມແລ້ວເດ້ນີ້ເນາະ. ອໍ ເລື່ອງໄຟຟ້າພີ່ນ້ອງເນາະ ຢູ່ນີ້ເນາະ ຕົ້ນເສົາໄຟ ຈາກຕົ້ນເສົາໄຟມາເຮືອນນ້ອງນ້ຳ ກໍບໍ່ໄກປານໃດພີ່ນ້ອງເນາະ. ປະມານສ່ຳກັນກັບໝູ່ນັ້ນແຫຼະ ຄິດວ່າປະມານ 5 ລ້ານ ຄິດວ່າພີ່ນ້ອງເນາະ ຄ່າໄຟນີ້ ຄ່າເຂົ້າໄຟ. ມີ FC ຄອມເມັນມາຢູ່ວ່າ ເລື່ອງໄຟບໍ່ເຫັນມີໃຜເວົ້າເຖິງເລື່ອງໄຟຟ້າເນາະ. ມັນກໍຄືວ່າແຫຼະພີ່ນ້ອງເນາະ ມັນຄ່ອນຂ້າງຊິໃຊ້ງົບຫຼາຍພໍສົມຄວນເນາະ ຕໍ່ໄຟເຂົ້າກໍໄດ້ພີ່ນ້ອງເອີຍເນາະ. ຄັນວ່າໄດ້ກໍດີເນາະພີ່ນ້ອງ ຄັນບໍ່ມີໄຟກໍຄືມືດຄຶ້ມແລ້ວເດ້ເນາະ. ແມ່ນ. ຫາເງິນແລ້ວເຈົ້າກໍໄດ້. ຫາ ບໍ່ມີແນວຊິຫາ ມີແຕ່ປູກມັນນັ້ນແຫຼະ ຖ້າປູກມັນ. ປູກມັນແລ້ວໄດ້ເງິນ ອັນນ່າ ມັນແລ້ວກໍມາເຂົ້າໄຟແລ້ວ 4-5 ລ້ານ ຈະບໍ່ໄດ້ບໍ່ປີໜຶ່ງ? ຈັກໄດ້ຈັກບໍ່ ຄືຊື້ເຂົ້າແດ່ ຊື້ຂອງກິນຂອງຫຍັງແລ້ວ ເຮັດໄດ້ເງິນແລ້ວ ເນາະ. ເພື່ອຊິໄດ້ໄຟນີ້ກໍເຫິງເຕີບແລ້ວນີ້ເນາະ ດົນຢູ່ເດ້ເນາະ. ເຕີບແລ້ວ ບໍ່ຄິດວ່າຊິໄດ້ນະ ຢູ່ມືດໄປອີກແຫຼະ. ແມ່ນ ບໍ່ຄິດວ່າກະຊິໄດ້ນະ. ແຕ່ ໄດ້ເງິນກໍຊື້ຂອງກອກຂອງກິນອີກ. ໂດຍ ເລື່ອງໄຟນີ້ກໍເນາະພີ່ນ້ອງ ມັນກໍບໍ່ຮູ້ວ່າຊິໄດ້ບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ໄຟຟ້າ ພໍ່ນ້ອງນ້ຳລາວວ່າຢາກໄດ້ໄຟ ລາວວ່າ ໃນຄວາມຄິດລາວຕອນນີ້ເນາະ. ແຕ່ວ່າເຮືອນນີ້ກໍໄດ້ເຮືອນງາມແລ້ວລາວວ່າເນາະ ດີມຸກດີໃຈແລ້ວ ບໍ່ຄິດບໍ່ຝັນແລ້ວວ່າຊິໄດ້ເຮືອນງາມປານນີ້ເນາະ ພໍ່ນ້ອງນ້ຳເນາະ. ແມ່ນ. ເອົ້າ ດີມຸກດີໃຈນຳເດີ ພໍ່ໃຫຍ່. ຕອນນີ້ກໍກັບປະແລ້ວເດີ ບັດນີ້ເດີ. ຈ້າ ຈ້າ. ໂດຍ ຢູ່ດີມີແຮງ. ທາງເມຍເພິ່ນກໍບໍ່ຄ່ອຍຢູ່ດີປານໃດ ທາງແມ່ໃຫຍ່ກໍໄດ້ ພີ່ນ້ອງເອີຍເນາະ. ທາງແມ່ນ້ອງນ້ຳເນາະ ແບບວ່າເຈັບອອດໆແອດໆ ລາວກໍໄດ້ ເຈັບອັນໝາກໄຂ່ຫຼັງລາວຫັ້ນແຫຼະເນາະ. ໄປ ເຮົາກັບປະແລ້ວເດີ ບັດນີ້ເດີ. ໂດຍ ສະບາຍດີເດີ. ໂດຍ. ໄປ ໂອເຄເນາະພີ່ນ້ອງ ຕອນນີ້ກໍໄດ້ມາອັບເດດເຮືອນຊານລາວແປ້ນນ້ອງນ້ຳ ຍາມຄ່ຳໆ ເບິ່ງນຳກັນເນາະ. ທາງລາວກໍຕິດທວນແລ້ວແລ້ວຂ້າງນີ້ເນາະພີ່ນ້ອງເນາະ ຍັງເຫຼືອແຕ່ຂ້າງໃນເນາະ. ເອົາ ໂອເຄ ຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີ ທີ່ຕິດຕາມເດີ. ເອົາໄວ້ພໍ້ກັນຄລິບໜ້າ. ເອົ້າ ສະບາຍດີບັກຫຼ້າ. ດຽວແປັບໜຶ່ງ ລົມກັບເອື້ອຍເຈົ້າກ່ອນ ກ່ອນຊິກັບເນາະ. ສະບາຍດີ. ເປັນຈັ່ງໃດສີ? ງາມ. ງາມບໍ່? ໂດຍ. ງາມຢ່າງດຽວເນາະເຈົ້າເນາະ. ໂດຍ. ຮະ? ສີໃດກໍງາມບໍ່? ສີໃດກໍງາມບໍ່ຕິ? ໂດຍ ບໍ່ຕິ. ເອົາ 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 ດີແລ້ວ ດີແລ້ວ. ເມື່ອກີ້ນີ້ວ່າຊິເມືອແລ້ວພີ່ນ້ອງເນາະ ພໍດີນ້ອງນ້ຳມາແຕ່ເຮືອນ ນ້ອງເພັດ ເອື້ອຍເພັດ. ໄປຫຍັງເຮືອນສາວເພັດ? ສາວເພັດເພິ່ນໄຂ້ ຂ້ອຍເຫັນ ຂ້ອຍເບິ່ງໃນຄລິບບ່າວເມື່ອກີ້ນີ້. ຮະ? ຂ້ອຍເບິ່ງໃນຄລິບບ່າວເມື່ອກີ້ນີ້. ເປັນຫຍັງ? ສາວເພັດເປັນໄຂ້. ອໍ ຂ້ອຍເບິ່ງໃນຄລິບບ່າວນີ້ ຂ້ອຍໄປຢ້ຽມ. ໄປຢ້ຽມລາວ? ໂດຍ. ເບິ່ງຄລິບຂ້ອຍ? ແມ່ນ ຂ້ອຍເຫັນໃນຄລິບບ່າວເມື່ອກີ້. ເຈົ້າຄືເຫັນຄລິບຂ້ອຍ? ຂ້ອຍເຫັນ ເປີດຢູທູບກໍເຫັນ. ບໍ່? ເຈົ້າຕິດຕາມຂ້ອຍລະບໍ່? ບໍ່. ເຈົ້າບໍ່ໄດ້ຕິດຕາມຂ້ອຍ? ຂ້ອຍເບິ່ງ ເບິ່ງຊື່ໆ. ໂອເຄ ໂອເຄ ຝາກກົດໄລກົດແຊແດ່ເດີນ້ອງນ້ຳ. ໂດຍ. ບໍ່ໄດ້ ຂ້ອຍຊິກົດ. ງາມພີ່ນ້ອງເນາະ ປະມານນີ້ ນ້ອງນ້ຳວ່າງາມ ສີໃດກໍມັກ ນ້ອງນ້ຳວ່າເນາະ. ຄ່ຳມືດຕື່ນຕາແລ້ວພີ່ນ້ອງເອີຍເນາະ. ກັບປ່າແລ້ວເດີບັດນີ້ເດີ. ໂດຍ. ມື້ອື່ນພໍ້ກັນໃໝ່ເນາະ ມາເບິ່ງກັນວ່າໄມ້ຜາສາລາບ້ານນ້ອງນ້ຳຊິພໍບໍ່ເນາະພີ່ນ້ອງເນາະ. ພໍດີວ່າຊິເອົາໝາກແຕງກັບໝາກຖົ່ວໃຫ້ເພິ່ນຢູ່ລົດພຸ້ນ ນ້ອງນ້ຳບໍ່ຮູ້ວ່າເພິ່ນໄປແລ້ວບໍ່ ຫຼືວ່າຈັ່ງໃດເນາະ. ໄປຊະ ກັບປ່າເດີນ້ຳເດີ. ໂດຍ. ມື້ອື່ນພໍ້ກັນໃໝ່. ກິນເຂົ້າກິນນ້ຳກ່ອນ. ອ້າຍກິນມາແລ້ວກິນນີ້. ໂດຍ. ກິນຢູ່ບ້ານອັນນີ້ ບ້ານດົງນີ້ ກິນ ໂດຍ ລວກໝີ່ມາພີ່ນ້ອງເອີຍເນາະ. ພຸ້ນແຫຼະ ເດິກພຸ້ນແຫຼະ ຈັ່ງຊິກິນໃໝ່ບັດນີ້ເນາະ. ໂດຍ. ເຈົ້າຍັງບໍ່ໄດ້ກິນເຂົ້າຕິ? ຍັງ ຂ້ອຍກໍດຶກນອນແລ້ວ. ຮະ? ດຶກນອນແລ້ວ. ຄືແບບໃດ? ບ່າວເວົ້າ ຂ້ອຍດຶກພຸ້ນກິນເຂົ້າຕໍ່ ຂ້ອຍນອນແລ້ວ ດຶກ. ອໍ ເດິກໆ ຂ້ອຍຊິກິນໃໝ່ ເພາະວ່າຂ້ອຍຫິວ. ແມ່ນ. ເພາະວ່າຂ້ອຍຖາມເຈົ້າວ່າເຈົ້າກິນເຂົ້າແລງແລ້ວບໍ່? ຍັງ. ພໍດີແຫຼະ ໄປເອົາໝາກຖົ່ວຢູ່ລົດພຸ້ນໄປ. ໂດຍ. ໄປໆ ພີ່ນ້ອງເອີຍເນາະ ເອົາໝາກຖົ່ວໃຫ້ນ້ອງນ້ຳເພິ່ນກ່ອນເນາະ. ກໍຊິກັບເລີຍແຫຼະ ຂ້ອຍກໍໄດ້ເນາະ. ແລກໆ ວ່າຊິເອົາໃຫ້ນຳນ້ອງເພິ່ນ ພີ່ນ້ອງເນາະ. ນ້ອງນ້ຳມາແລ້ວກໍພໍດີແຫຼະ ເອົາໃຫ້ນຳນ້ອງນ້ຳເພິ່ນເລີຍເນາະ. ໄປ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກໍຊິກັບປະແລ້ວນ້ອງນ້ຳ. ນ້ອງນ້ຳ ຂອບໃຈເດີ. ໂດຍ ຕຳກິນໂລດບໍ່ແລງນີ້. ໂດຍ. ໝາກຖົ່ວກັບໝາກແຕງ ພີ່ນ້ອງເອີຍເນາະ. ໂອ້ ຄິດແລ້ວວ່າ ມາໃໝ່ບໍ່? ຍັງ ຍັງ ໄມຂ້ອຍນີ້ແລ້ວ. ແມ່ນ ລືມ. ໄປນະບ່າວ ກັບປະແລ້ວບັດນີ້ນ້ຳເອີຍ. ໂດຍ ເນາະ ມື້ອື່ນພໍ້ກັນໃໝ່ເນາະ. ໂດຍ. ທາງຊ່າງເພິ່ນກໍເມືອແຕ່ເວັນເຕີບພຸ້ນພີ່ນ້ອງ ແຕ່ 5 ໂມງພຸ້ນແຫຼະເນາະ. ເອົາໄວ້ພໍ້ກັນມື້ໜ້າເດີພີ່ນ້ອງເດີເນາະ. ມື້ນີ້ກໍມາຍາມຄ່ຳໆ ພີ່ນ້ອງເອີຍເນາະ ມາຫານ້ອງນ້ຳເພິ່ນ ພີ່ນ້ອງ ມາເບິ່ງເຮືອນເບິ່ງຊານລາວ. ໄມ້ຜາສາລານີ້ກໍຍັງເຫຼືອຢູ່ຕັບໜຶ່ງ ກໍບໍ່ຮູ້ວ່າຊິພໍບໍ່ເນາະ. ຄັນວ່າບໍ່ພໍນີ້ກໍຕ້ອງໄດ້ຊື້ເພີ່ມ ປະມານອີກຕັບພຸ້ນແຫຼະພີ່ນ້ອງເນາະ. ໂອເຄ ລໍລຸ້ນນຳກັນພີ່ນ້ອງເອີຍເນາະ. ເອົາ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເຮົາກັບນ້ອງນ້ຳຂໍຕົວແລ້ວເນາະ. ໄປນ້ອງນ້ຳ ສະບາຍດີເດີ. ສະບາຍດີ. ໄປໆ ພີ່ນ້ອງ ເດີນທາງປອດໄພເດີ. ໂດຍ.